ກີດຜະໜັງລົງຫົວຊັ້ນ 10 ມາຮອດມື້ນີ້ກໍຈົບເປັນທີ່ຮຽບຮ້ອຍທຸກຄົນເອີຍ. ນີ້ແຫຼະ ສຳລັບງານຂອງຊ່າງໜຸ່ມແປດຫ້ອງເນາະ ຂອງລູກພີ່ເພິ່ນອີກກະ 12 ຫ້ອງນີ້ ຈົບເປັນທີ່ຮຽບຮ້ອຍເລີຍເນາະ. ຊິມີຊຸດຄົວກັບລະບຽງຂອງຊ່າງໜຸ່ມເນາະ ຫ້ອງລະສອງຫົວ ເຮັດວຽກເຮັດງານກໍຈວດຈາດຄືເກົ່າພີ່ນ້ອງ. ນີ້ແຫຼະ ຄິດຮອດອະດີດເກົ່າໆຂອງຕົວເອງທຸກຄົນເອີຍ. ໂອ້ຍ ເຮັດງານເພື່ອຊິໄດ້ຫົວໜຶ່ງ ເພື່ອຊິໄດ້ຈຸດໜຶ່ງ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຈັບຫັ້ນຈັບນີ້ຢູ່ ສຳລັບຂ້ອຍເດ້ແຫຼະ ເຮັດງານຢູ່ງາມວົງວານຫັ້ນ ປູ້ ໄດ້ແກ້ປະມານ 40 ກວ່າຈຸດທຸກຄົນເອີຍ. ງານເທົ່າໃດ 20 ກວ່າຫ້ອງນີ້ແຫຼະ ແກ້ຈົນຢາກວ່າທຸກຫ້ອງທຸກຫົວທຸກຄົນ. ນີ້ແຫຼະ ມາເກັ່ງກໍຍ້ອນວ່າອອກມາຄົນດຽວເນາະ ເຮົາມາເຮັດຄົນດຽວເຮົາ ເບິ່ງແບບເຮັດລະອຽດທຸກຄົນ ເພາະວ່າຂ້ອຍເຄີຍເຮັດລະອຽດເນາະ ຢູ່ອັນງາມວົງວານນັ້ນ ແບບວ່າ 3 ມິນບໍ່ເອົາເນາະ ຫຼຸບຈົມໂພນັ້ນ 3 ມິນບໍ່ເອົາ ເລີ 3 ມິນບໍ່ເອົາ. ໂອ້ ຈະແມ່ນມັນຄັກເນາະ ເຮັດຢູ່ຫັ້ນນະ ຈົນຂ້ອຍເກັ່ງຢູ່ຫັ້ນແຫຼະທຸກຄົນເອີຍ ເຮັດວຽກເຮັດງານກະ. ສ່ວນນີ້ກໍຊິເປັນງານຂອງລູກພີ່ເພິ່ນນີ້ເດ້ ເພິ່ນກຳລັງລົງມາກີດມາແຢກເນາະ ກໍຊິເປັນຊຸດຄົວກັບອັນລະບຽງຄືກັນ. ນີ້ກະເປັນງານຂອງເພິ່ນ ເພິ່ນລົງມານຳຫຼັງຂ້ອຍເນາະ ສ່ວນຂ້ອຍລົງມາກ່ອນແລ້ວ ຂ້ອຍກໍຊິຈົບກ່ອນ ລາວກໍຊິຈົບຫຼັງເນາະ. ຈັ່ງຊີ້ແຫຼະ ເຮົາສອງຄົນກະເບິ່ງແຍງແບ່ງປັນຊ່ວຍເຫຼືອຊຶ່ງກັນແລະກັນແຫຼະທຸກຄົນເອີຍ.